ຈັກໂລນີ້? 3 ໂລ. 3 ໂລ. ເກີດຈັກໂມງລະ? 3 ໂມງເຊົ້າ. 3 ໂມງເຊົ້າ. 3 ໂມງເຊົ້າ. ຜູ້ຍິງຊ່ຳເນາະ ສະບາຍຢູ່ດອກ. ຫອມມາເດ້. ຂ້ອຍກິນແຕ່ກາເຟ. ດົມເບິ່ງຫັ້ນ ລອງດົມເບິ່ງ. ຫອມຫີນເລີຍເດ້ ເຂົາບົດມາຄັກແນ່. ແມ່ນຫຍັງ? ກາເຟ. ເຂົາບໍ່ໃຫ້ກິນບໍ່ ແນວໃດ? ໃຫ້ກິນບໍ່? ຈັກແຫຼະ ບໍ່ຮູ້ເດ້. ນີ້ເດ້ ນີ້ລົງໄປ ເອີຍ ມາຫຼາຍເດີ. ໂອ້ຍ ປອກໆ ມັນຍ່ອຍ. ຫອມດີເນາະ. ຫອມ. ຂົມອຳລຳແລ້ວແດ່ນີ້. ຈຽບ ດຳແລ້ວ ຫຼາຍຄົນເລີຍ. ແບ່ງກັບບ່າວນ້ອງລະກິນ ພໍໄດ້ຕາໃສ່ມື້ແລງນັ້ນ. ໂອ້ຍ ກິນໄດ້ກໍນອນນະ. ນອນ ນີ້ເດ້ ກິນບັກຫຼາຍນອນຊະ ບໍ່ໄດ້ນອນເດ້. ໄປລອງເລີຍ. ຮ້ອນຢູ່ບໍ່? ຮ້ອນຢູ່. ໄດ້ຢູ່ ໄດ້ຢູ່. ເຫັນບໍ່? ມັນຊິລົງໄວກວ່າ ເພາະວ່າບໍ່ໝຸ່ນປານໃດເດ້. ແມ່ນ ຊິຍັນບໍ່ປຸກ. ລອງເບິ່ງໂຕນີ້ກັບໂຕນີ້ ໂຕນີ້ກັບໂຕນີ້ ໂຕໃດຊິປຸກກວ່າກັນນີ້? ສອງຢ່າງເລີຍ. ນອນ ເອົານ້ອງເມກມາໃຫ້. ນອນຫຼັບບໍ່ມື້ແລງນີ້? ອັນນີ້ຈິງໃຈ ອັນນີ້ກາເຟສົດທ່າແຕງ. ໂອ້ ໂຕນີ້ແຮງໂພດ. ປຸກ ປຸກໂຕນີ້. ໂອ້ ຂ້ອຍເວົ້າແລ້ວ ໂຕນີ້ຂ້ອຍກິນສະບາຍໂຕນີ້ ນີ້. ຂົມອຳລຳ ຈະເອົາໂຕໃດ? ໂຕນີ້ເນາະ. ພີ່ນ້ອງເອີຍ ເປີດພາບມາກະຢູ່ເດິກແລ້ວເດີພີ່ນ້ອງເດີ. ພີ້ ມາຢູ່ທີ່ ມໍ່ໆ ໃກ້ຊິຮອດບ້ານບ່າວນົງເນາະພີ່ນ້ອງເນາະ. ມື້ນີ້ກະຊິໄດ້ເຂົ້າໄປຫາເພິ່ນພີ່ນ້ອງເອີຍເນາະ ເພາະວ່າມາແຕ່ບ້ານບ່າວຕູນຄ່ຳແດ່ເນາະພີ່ນ້ອງເນາະ. ຄ່ຳກໍເລີຍຊິເຂົ້າໄປຫາເພິ່ນພີ່ນ້ອງ ແລ້ວກໍໄປຢ້ຽມຢາມນ້ອງເອວາແດ່ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ມີແນວຂອງຝາກຂອງຕ້ອນນະພີ່ນ້ອງ. ນີ້ໆໆ ກາເຟພີ່ນ້ອງ ພ້ອມຂອງຕອງເດ້ ກາເຟສົດທ່າແຕງນະພີ່ນ້ອງເນາະ. ນີ້ ບົດແລ້ວພີ່ນ້ອງເອີຍ. ນີ້ກໍຂອງຕອງນີ້ ເຫັນບໍ່? ນີ້ກໍຫວດ ນີ້ຕອງໃສ່ນີ້ ແລ້ວກໍໃສ່ຫວດພີ່ນ້ອງເອີຍ. ຊິເຂົ້າໄປຫາບ່າວນົງເນາະພີ່ນ້ອງເນາະ ເພາະວ່າໄດ້ຂ່າວວ່າເພິ່ນ ຫຼືວ່າເມຍເພິ່ນຢູ່ກຳພີ່ນ້ອງເອີຍເນາະ. ໂຕ ເດີນທາງໄປແລ້ວພີ່ນ້ອງເອີຍ. ໂອ້ຍ ເດິກດື່ນພີ່ນ້ອງເອີຍ ມາໃນຮອບເດິກເນາະພີ່ນ້ອງເນາະ. ເພາະວ່າມາແຕ່ບ້ານບ່າວຕູນເພິ່ນເດິກພີ່ນ້ອງເອີຍ ກໍເລີຍຈະໄດ້ເຂົ້າໄປຫາເພິ່ນຕອນເດິກເນາະພີ່ນ້ອງເນາະ. ກ່ອນອື່ນໝົດກໍກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍ. ໄປ ດຽວເຮົາເຂົ້າໄປຫາເພິ່ນເລີຍພີ່ນ້ອງເອີຍ. ໂອ້ ມີແນວຕອງຄັກແນ່ເດີ. ໂຕ ກັບມີຫວດນ້ອຍ ນີ້ກໍມີກາເຟ ພ້ອມເສີບເລີຍບັດນີ້. ໄປທາງຫຼັງພຸ້ນບໍ່ບັດນີ້? ຄືເຂົ້າມາທາງຫຼັງພຸ້ນເດ້ບັດນີ້ ເພາະວ່າທາງໃນເຂົາຢູ່. ໄປ ເຂົ້າມາທາງຫຼັງພຸ້ນພີ່ນ້ອງ. ໄປເດີ. ໄປ ໄປ ໄປ. ໄປ ອຶບ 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 ມາຄ່ຳພໍດີເນາະ ຄ່ຳມື້ນີ້. ໃສແຫຼະ ບ່າວນົງໄປໃສແຫຼະ? ທາງພຸ້ນບໍ່? ເອີ້ນເພິ່ນມາເບິ່ງນີ້ ຖ້າມາເບິ່ງນີ້ເລີຍ. ໂອ້ຍ ພີ່ ກາເຟມາໃຫ້ ກາເຟ. ກາເຟ ໃຈຫຼາຍ ໃຫ້ເຂົາເຈົ້າພໍໄດ້ຢູ່ ພໍໄດ້ອຸ່ນຫັ້ນນະ. ໂອ້ ຂອບໃຈຫຼາຍບ່າວໂຄ ພີ່ນ້ອງເອີຍ. ອັນນັ້ນໃສ່ກະໂຈກນີ້ກໍໄດ້ນີ້ ໃສ່ກະໂຈກຕົງລົງໄປເລີຍຫັ້ນ. ແນວຕ້ອງ. ຮະ? ບໍ່ດອກ ສ່ຳໃດເຮົາຢາກ. ບໍ່ ສ່ຳໃດເຮົາຢາກນີ້ ໂຕບົນແລ້ວນີ້ ນີ້ຕອງໃສ່ອັນນັ້ນ ແລ້ວກໍເອົານ້ຳຮ້ອນຫົດໃສ່ເລີຍນະ ຮ້ອນໄດ້ນີ້ ພໍໄດ້ບົດເດ້ ນີ້ແນວຕອງມັນ ຕື່ນແລ້ວມັນນະຫັ້ນ ແນວນອນນະ. ໃສ? ນີ້ລູກ. ເຮັດແນວໃດນີ້ ຕ້ອງແນວໃດ? ມີນ້ຳຮ້ອນບໍ່? ຈິກໆໆ. ໂອ້ ໂຕນີ້ບໍ່? ແມ່ນ ຈິກອອກແລ້ວກະ ໃຫ້ບ່າວໂກເລີຍພີ່ນ້ອງເອີຍ ບ້ານນ້ອງກໍຍອມກັນເດ້. ນີ້ໆ ໃສ່ນີ້ກໍໄດ້ໄປ ມີບໍ່ນ້ຳຮ້ອນຈ້ະ? ພໍດີແຫຼະ ສອດແຈ້ງແລ້ວນະ ເຈີກາເຟ ເຈີກາເຟດຳເຂົ້າໄປ ເຈີກາເຟໃຫ້ລາວ. ເດ້ ໃສ່ນີ້ກໍໄດ້ນີ້. ທົດສອບ ທົດສອບ ທົດສອບ. ໄດ້ຕົ້ມນ້ຳແລ້ວກໍໃສ່ໂລດນີ້ ນີ້ຕົງໃສ່ ໂອ້ຍ ໂຕນ້ອຍຊ້ຳ ບໍ່ໄດ້ກໍຖືເອົາກໍໄດ້ ບໍ່ເປັນຫຍັງ. ຈັກໂລນີ້? 3 ໂລ. 3 ໂລ. ເກີດຈັກໂມງລະ? 3 ໂມງເຊົ້າ. 3 ໂມງເຊົ້າ. 3 ໂມງເຊົ້າ ຜູ້ຍິງຊ້ຳເນາະ. ມີແຕ່ຜູ້ສາວວ່ານີ້. ເດ້ ແນວນີ້ກາເຟໃສ່ບາດນີ້. ທົດລອງເນາະ ທົດສອບກ່ອນໜ້ອຍໜຶ່ງເນາະ. ທົດສອບກ່ອນກໍໄດ້ ພໍດີເຂົາເຈົ້າກຶກເລີຍ ກາເຟດຳຂົມເລີຍ ຂົມເລີຍ ບໍ່ມີນົມ ບໍ່ມີຫຍັງ ສົດໆເລີຍແຫຼະ ແບບເຈົ້າກິນຫັ້ນແຫຼະ. ບໍ່ໄດ້ໃສ່. ໄດ້ພໍສ່ຳກິນກັບບ່າວຕຽງ. ຈັກສ່ຳນັ້ນແຫຼະ ເພາະວ່າໂຕນີ້ຫັ້ນ ແບບອ່ອນແອ ສົດເລີຍເດ້ໂຕນີ້ເດ້ ແບບປຸງເຂົ້າໄປເລີຍ ບໍ່ມີນົມບໍ່ມີຫຍັງ. ໂອ້ ແບບນີ້ເນາະ. ແບບນີ້ ແລ້ວກໍເອົາກາເຟໃສ່ ແລ້ວກໍນ້ຳຮ້ອນຫົດໃສ່ລົງເລີຍໂລດ ມັນກໍຍ້ອຍປົກໆໆໆ ທາງລຸ່ມຫັ້ນ. ຍ້ອຍແຕບໆ ຄ່ອຍໆເນາະ. ແມ່ນ. ປົກໆໄປ. ຍ້ອຍແປັກໆໆໆ ເດີທາງລຸ່ມ. ມາແຕ່ໃສນີ້? ຮະ? ມາແຕ່ຫາບ່າວຕູນພຸ້ນແຫຼະ ໄປຫາເພິ່ນຢູ່ຫັ້ນ ແລ້ວກໍແວ່ເຮືອນປ້າໜູ. ບັດແລ້ວຖືເອົາ ເວລາຊິຫົດຖືເອົາຈັ່ງຊີ້ກໍໄດ້ ເພາະມັນໃຫຍ່ກວ່າເດ້. ນອນນີ້ບໍ່? ນອນນີ້ນະມື້ນີ້ນີ້ ນອນທ່າແຕ່ງນີ້ແຫຼະ. ໂອ້ຍ ໄຟ ເຮືອນໂບຮານ. ຈັກຄືນນະນີ້? ສອງຄືນນີ້ນະ. ຄືນທີສອງແລ້ວນີ້. ສາມມື້ລົງນະ. ສາມມື້ລົງ ມື້ທີສາມລົງ. ສາມມື້ລົງ. ບ່າວຊາຍລາວບໍ່ໄດ້ມາບໍ່? ບ່າວຊາຍບໍ່? ລາວມາແຕ່ມື້ນັ້ນ. ມື້ນັ້ນພຸ້ນ. ຈະໄດ້ ຄືວ່ານ້ອງຈະບໍ່ເກີດອຸບັດຕິເຫດ ລາວເປັນຈັ່ງໃດ? ຢູ່ຫັ້ນແຫຼະ ລົດຄິງມັນອອກ ນັອດສີ່ໂຕ. ລົດຫຍັງ? ລົດໄຖອັນນີ້. ລົດໄຖ. ຕົວເຮົາຂີ່. ຕົວເຮົາຂີ່ຫັ້ນ ຄິງອອກ ພໍດີຕົກລົງມາເລີຍນັ້ນ ມັນປີ້ນ ປີ້ນ ເອົ້າ. ພໍດີເຕັງ. ຢູ່ບ່ອນໃດ ບ່ອນໃດ? ບ່ອນໜ້າປີ້ງແບ້ ເຫັນບໍ່? ຕຳໃສ່ ເກືອບເຂົ້າຫາປີ້ງແບ້ເລີຍ. ໂອ້ ຫາປີ້ງແບ້ເທິງປ້ຳຕຸນວານຫັ້ນ. ໂດຍ. ໂອ້. ບ່ອນຫັ້ນ ບ່ອນຫັ້ນແຫຼະ. ຕົວສະມະໜັກແທ້ຊັ້ນ ຂີ່ເລກຫຍັງ ເລກສາມ. ເລກສາມຫັ້ນແຫຼະ ແຕ່ວ່າແລ່ນໄວເດ້ ມັນຫຼຸດບາດດຽວ. ຄິງຫຼັງ ຄິງໜ້າ? ຄິງໜ້າ. ໂອ້ ຄິງຫຼັງບໍ່ເປັນຫຍັງ. ຄິງຫຼັງຕູດໄປເລີຍ. ຕູດໄປເລີຍ ຕອນນັ້ນປີ້ນເລີຍ. ນີ້ຄິງໜ້ານີ້ມັນກໍຫັກບາດດຽວແຫຼະ ມັນໄປທາງໄປດຽວ. ໂອ້ຍ ມັນກໍໄປທາງ ຕົວໃດມັນໄປແຫຼະ ທາງນັ້ນແຫຼະມັນໄປບັດນີ້. ງັບ ມັນກໍງອຍແລ້ວ. ຈັກຄົນຂີ່ນະ? ຫົກເຈັດຄົນ. ຫົກເຈັດຄົນ. ພໍ່ເຖົ້າ ແລ້ວກໍນ້ອງ ຜູ້ໂຕນຫຼາຍ ເດັກນ້ອຍເດ້ ຫຼານຊາຍນ້ອຍ ໂຕນບໍ່ໄດ້ກັບນ້ອງຜູ້ຍິງ. ບໍ່ເປັນ ຢູ່ໃນລົດເລີຍ. ປີ້ນ ເຕັງເລີຍເນາະ. ຫຼານພຸ້ງເລີຍ. ແຕ່ກີ້ຫັ້ນ ແຕ່ກີ້ຫັ້ນ ອັນນັ້ນ ພວກແມ່ຂ້ອຍແຕ່ກີ້ຢູ່ໂຄ້ງຫັ້ນເດ້ ໂຄ້ງທາງເຂົ້າບ້ານໜອງບອງຫັ້ນ. ປີ້ນເລີຍ. ເຈັບເລີຍ ຈະໄດ້ສັກຢາເພິ່ນຫຍັງເບິດນະ ພວກນ້າບ່າວ ນ້າສາວ ແລ້ວກໍລູກລາວ ລູກລາວຍັງນ້ອຍໆຢູ່. ນ້າສາວນີ້ເຄື່ອນນີ້ ສະໝອງເຄື່ອນ. ແບບ ຕອນນີ້ ລຸກຂຶ້ນມາວິນ ເລີຍ. ຕອນນີ້ອອກແລ້ວບໍ່ແຕ່ໂຮງໝໍ? ຍັງ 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 ນອນບໍ່ເປັນຫຍັງນອນ ແຕ່ວ່າລຸກມານີ້ວິນ ແນມເບິ່ງວິນໝົດຫັ້ນນະ. ຍັງສະທົກສະເທືອນເດ້ນີ້ເນາະ. ແຕ່ວ່າຕອນນີ້ບ່າວຊາຍບໍ່ເຝົ້າຢູ່ພຸ້ນ? ມື້ຄືນນີ້ບ່າວຊາຍແຕ່ນີ້ເພິ່ນມາແລ້ວ ມາແລ້ວ. ມື້ອື່ນບໍ່ອອກ ອອກກຳ? ມື້ຮື ມື້ຮື ໃຫຍ່ຄືນໜຶ່ງ. ສາມຄືນ ຄືນທີສອງ ຢູ່ສາມຄືນ. ສາມຄືນ. ອໍ ສາມຄືນບໍ່ໄດ້ຈະອອກພີ່ນ້ອງເອີຍ. ບັດນີ້ວ່າຊິມາຖາມອັນນັ້ນເດ້ ແຕ່ເລື່ອງບ້ານນ້ອງກັນ ອັນນີ້ ຫ້ອງນ້ຳບໍ່? ເອີ ກໍວ່າຢູ່ ບໍ່ມີໃຜພີ່ນ້ອງເອີຍເນາະ. ແຊັດຫາວ່າຮອດໃສເດ້ ແຕ່ວ່າເຂົ້າໄວ້ທາງນັ້ນເດ້ ບໍ່ຫຍັງ. ມັນໄດ້ມັນຫຍັງກໍເອົານັ່ງນີ້. ນັ່ງນີ້ກໍໄດ້. ໄປນັ່ງໃນ ນັ່ງໃນບໍ່? ນັ່ງນີ້ກໍໄດ້ເດີ. ສຽງແຫຼະ ສຽງ ສຽງດັງແຊວໆ ນັ່ງຂ້າງໃນອຸ່ນຢູ່ນີ້ ໜາວ. ມີແຕ່ໃຫ້ເຈົ້າໄປກັບບ່າວຊາຍຫັ້ນແຫຼະ. ມີບໍ່ລົດ? ລົດ ເບິ່ງນະ ນ້ອງຫັ້ນນະ ກຳນັນແຫຼະຂັບມາແຕ່ບ້ານ. ຖ້າວ່າເຈົ້າບໍ່ມີຢູ່ນີ້ ຖ້າມີຢູ່ນີ້ຊິເອົາຢູ່ນີ້ ລົດຫັ້ນ. ບໍ່ມີ ບໍ່ວ່າງ. ລົດໄຖຫັ້ນບໍ່? ແລ້ວນ້ອງຂັບມາແຕ່ພຸ້ນເນາະ. ບໍ່ຕຽງລົງມານີ້ ມັນກໍຊິຍາກແດ່ ມີແຕ່ໄປຊື້ມາໄວ້. ແຕ່ຄືເກົ່າເຮັດບໍ່ໄດ້ດອກ ຈະໄດ້ບໍ່ຕຽງມາກໍເຮັດບໍ່ໄດ້ ເພາະເຮົາກໍຕ້ອງໄດ້ໄປ. ເພິ່ນຊິລົງມາ ລົງແລ້ວເດ້ ລົງມາເລີຍ ລົງມານີ້ ມີແຕ່ຊື້ອັນນັ້ນແຫຼະກ່ອນ ຊື້ຊາຍ. ສົມມຸດວ່າຄືໄດ້ ເຮົາຊິຊື້ເຂົ້າໄປນີ້ ມີຫຍັງ ມີແຕ່ຊາຍບໍ່? ຊາຍກັບແຮ່ ຊາຍກັບແຮ່ ຈົບ ກັບປູນ ປູນສອງສອບ ປູນແດງ. ບັດໄປຫັ້ນໂບກເບິດເລີຍ ເທົ່າໃດ? ໂບກ ໂບກ ມີແຕ່ໂບກຂຶ້ນ ໂບກກັບກໍ່ບ່ອນອອກນ້ຳຫັ້ນເດ້ ອ່າງ ອ່າງ ອ່າງນ້ຳ ອ່າງ ເບື້ອງສ້ວມຫັ້ນບໍ່ ຫຼືວ່າເບື້ອງລຸ່ມ? ເບື້ອງສ້ວມຫັ້ນແຫຼະ ນີ້ໄດ້ນັ່ງບ່ອນນີ້ ເບື້ອງນີ້ແຫຼະ ຊິໃກ້ສ້ວມເລີຍ ແລ້ວກະ ບັດນີ້ຖ້າຊິໄດ້ກ່ອນ ຖ້າຕາມຂ້ອຍຄິດ ຖ້າຊິໄດ້ກ່ອນນະ ແມ່ນວ່າພວກຂ້ອຍກັບສອງຄົນຊິໂບກກ່ອນ ແຕ່ວ່າອ່າງຫັ້ນຍັງບໍ່ທັນແນ່ໃຈວ່າອ່າງ ຢ້ານມັນບໍ່ຖືກຫັ້ນນາ ຢ້ານມັນບໍ່ຖືກ ເຮົາກໍ່ອ່າງຫັ້ນ ເຮົາກໍ່ຄືນັ້ນແຫຼະ ບໍ່ ຢ້ານມັນບໍ່ຖືກໝ່ອງຫັ້ນນາ ຖ້າວ່າຖືກໝ່ອງຫັ້ນ ເຮົາໄດ້ຢູ່ ເຮົາກໍ່ຫັ້ນ ກໍ່ເອົາດິນບລັອກ ດິນບລັອກກໍຍັງເດ້ ຍັງ ນີ້ງົບເດ້ ຍັງເຫຼືອເທົ່າໃດງົບ? ງົບກະຍັງເຫຼືອລ້ານປາຍ ລ້ານສອງ ລ້ານສອງ ແຕ່ວ່າພຸ້ນແຫຼະ ບັດເຈົ້າຊິວ່າຊິໄປມື້ອື່ນບໍ່ ມື້ໃດ? ມື້ອື່ນນັ້ນແຫຼະ ໂທຫານ້ອງຊາຍ ດຽວກໍເຂົ້າມາເລີຍ ຊິມອບເງິນໃຫ້ທາງບ່າວຊາຍເພິ່ນ ດຽວກໍຊື້ເລີຍ. ມື້ອື່ນໃຫ້ບ່າວຊາຍລະເຂົ້າມາ ຂ້ອຍກະບາງທີນອນນີ້ ຖ້າບໍ່ນອນນີ້ກໍຊິຊັດເມືອພຸ້ນ ແລ້ວກໍໃຫ້ນ້ອງຊາຍລົງມາ ນ້ອງຊາຍເພິ່ນລົງມາເອົາກຳນັນມາເລີຍມື້ນີ້ນະ ກໍໄປ ຈຶ່ງໄປຊື້ຊາຍຊື້ຫຍັງ ແລ້ວກໍເຂົ້າໄປຫັ້ນນະ. ໂດຍ ຄັນມັນໄດ້ກໍຊິເຮັດເລີຍ ຄັນບໍ່ໄດ້ກໍເຮົາໄດ້ຊື້ເຂົ້າໄປແລ້ວເດ້ ມື້ຕໍ່ໄປ ຈຶ່ງຊິໄດ້ເທໄດ້ຫຍັງຫັ້ນ ເພາະວ່າບາງທີໄດ້ໂບກ ແຕ່ໄດ້ໂບກໄດ້ຫັ້ນເດ້. ເງິນຍັງລ້ານສອງເນາະ ລ້ານສອງກໍ 2,000 ບາດ. ແມ່ນ 2,000 ບາດ ກໍມີ ບາງທີກໍບ່າວຕູນໃຫ້ເພິ່ນຢູ່ ບາງທີເພິ່ນກໍຊິໄປເພິ່ນນະ ໄດ້ເຂົ້າໄປຫາເພິ່ນເດ້ມື້ນີ້ນີ້ ເຂົ້າໄປຕາມໃດ ເຫັນວ່າໄປຊອກໄປຊື້ຕູ້ຢອກຕູ້ເຢັນ ຊື້ຕູ້ເຢັນ ຈະແມ່ນໄວ້ທັງສອງວ່າຝົນເຂນມາຊື້ຄ້ຳໄປຢູ່ ຍັງແມ່ນຢູ່ບໍ່ ສອງຄົນເພິ່ນນະ ກັບສຸດທີ່ເລີບຫັ້ນແຫຼະ ບໍ່ໄດ້ໄປໃສດອກ ຕິດເກາະກັບສຸດທີ່ເລີບເພິ່ນແຫຼະຊ່ວງນີ້ນີ້. ຕິດອກ ກຳລັງໃໝ່ໆ ມັນໆ ພີ່ນ້ອງເອີຍ ກຳລັງແຫ່ເນາະ ແຕ່ນ້ອງເພິ່ນຫັ້ນແຫຼະ ເຮົາກໍປະສານໃຫ້ແລ້ວເດ້. ໃຫ້ນ້ອງເພິ່ນສານຕໍ່ເນາະ ໃຫ້ນ້ອງ ແລ້ວກໍໃຫ້ບ່າວຕູນເພິ່ນສານຕໍ່. FC ເພິ່ນກໍລຸ້ນຫຼາຍແຫຼະ ກໍດີຄືກັນ ມີແຕ່ວ່າມື້ອື່ນແຫຼະຊິເອົາໃຫ້ທາງບ່າວຊາຍເພິ່ນເດີ. ແມ່ນ ຊື້ຊາຍ ຫຼືວ່າເຈົ້າເຂົ້າມາກໍໄດ້ ເຂົ້າມາຊິມອບໃຫ້ເຈົ້າ ແລ້ວເຈົ້າກໍຊື້ເລີຍ. ບໍ່ ໃຫ້ບ່າວຊາຍກໍໄດ້ ຂ້ອຍບາງທີຖ້າໄດ້ນອນນີ້ຫັ້ນນະ ຂ້ອຍຊິຂຶ້ນເມືອເຮືອນແຕ່ເຊົ້າ ເມືອໃຫ້ນ້ອງຊາຍເພິ່ນເອົາລົດມາ ໄດ້ຂີ່ນຳເພິ່ນຫັ້ນນະ ຂີ່ນຳເພິ່ນມານີ້ ແລ້ວກໍຊື້ດິນຊາຍກັບແຮ່ບໍ່ ຊິຊື້ຢູ່ໃສ? ເສຍຫາຍບໍ່? ແຮ່ກັບຊາຍບໍ່? ຢູ່ນີ້ເດ້ ຊື້ຢູ່ ໂອເຊ ໂອ້ ຢູ່ຫັ້ນກໍໄດ້ບໍ່? ມີບໍ່? ບໍ່ມີເນາະ ແຖວນັ້ນບໍ່ມີເນາະ. ບໍ່ມີ ບໍ່ມີກໍຊື້ຢູ່ນີ້ເອົາ. ມາຊື້ຢູ່ລຸ່ມນີ້ແຫຼະ. ຊື້ຊາຍຫັ້ນ 200,000 ກໍພໍແລ້ວ. ຊື້ແຮ່ອີກກໍ 200,000 ກໍພໍ. ແຮ່ແລ້ວເທຊື້ເດ້ ເທສອງຫ້ອງ. ແມ່ນ ສ່ຳມັນບໍ່ພໍ ສ່ຳມັນພໍກ່ອນ ຄັນມັນບໍ່ພໍຈຶ່ງວ່າກັນນຳຫຼັງ. ພໍຢູ່ດອກ. ອັນນັ້ນກໍຊື້ປູນລະສອງ. ປູນຂຽວ. ແຕ່ປູນຢູ່ຫັ້ນຍັງຈັກສອບປູນນະ? ປູນຂຽວ ສາມບໍ່? ປູນຂຽວມັນສອງ ຂຽວນີ້ໜຶ່ງ ໜຶ່ງ ເຄິ່ງເດ້ຫຍັງ ປູນແດງສອງ ປູນແດງຢູ່ສອງ. ເອີ ຕອນພໍແລ້ວເທຫ້ອງ. ເອົານ້ຳມາເລີຍເບິ່ງດູ ລອງເບິ່ງດູ. ຕັດ ຕັດແລ້ວ ພີ່ນ້ອງເອີຍ. ໃຊ້ແຫຼະກາເຟນະ. ໄດ້ບໍ່? ບໍ່. ໂອ້ຍ ຂົມແອມລຳໂລດແຫຼ້ວ. ບໍ່ໃສ່ບ່ວງບໍ່? ຮະ? ຖອກເລີຍບໍ່? ໃສ່ບ່ວງ ບໍ່ຖອກ ເອົາກໍໄດ້ ຖອກເລີຍກໍໄດ້. ຈີກເລີຍ ນີ້ເດ້ໆໆ ຈີກຕົວນີ້ ເອົາ ເຫັນບໍ່? ຢ່າເອົາໄປທາງນອກລູກ. ອຸ້ຍ ລະວັງໜາວເດ້ ລະວັງຕົກໄດ໋ ໄອ້ຖືຕອນນັ້ນ. ເບິ່ງເອົານີ້ກ່ອນ. ເອີ ສະບາຍຢູ່ດອກ ຫອມມາເດ້. ຂ້ອຍກິນແຕ່ກາເຟ. ດົມເບິ່ງຫັ້ນ ລອງດົມເບິ່ງ ຫອມຫີນເລີຍແຫຼະ ລະບົດມາຄັກແນ່. ແມ່ນຫຍັງ? ກາເຟ ເຂົາບໍ່ໃຫ້ກິນບໍ່ ແນວໃດ? ໃຫ້ກິນບໍ່? ຈັກແຫຼະ ບໍ່ຮູ້ເດ້. ນີ້ເດ້ ນີ້ລົງໄປ ເອີຍ ມາຫຼາຍເດີ. ໂອ້ຍ ໜ້ອຍແຕ່ໜ້ອຍແບບຄ່ອຍໆ ບໍ່? ຄ່ອຍເດ້ເຮີ້ຍ ຂົມອຳລຳໂລດແຫຼະຢູ່ລຸ່ມ. ມີນ້ຳກ້ອນເນາະ. ແມ່ນ ໃສ່ນ້ຳກ້ອນຄັກ. ອຸ້ຍ ແບບດຽວໂລດ ເຮົາຈະກິນຫັ້ນນີ້ ເຮົາຈະກິນ ເຂົາບໍ່ໄດ້ໃສ່ນ້ຳຕານຕິ ແມ່ນບໍ່? ບໍ່ໄດ້ໃສ່ເດ້ ສົດໆ ເລີຍ ສົດໆ ເລີຍແຫຼະ. ແຕ່ວ່າໂຕນັ້ນຊິໄດ້ອັດ ໂຕນີ້ບໍ່ໄດ້ອັດ ສົດໆ ເລີຍ. ແບບ ແມ່ນ ມັນອັດໃສ່ຈັກເດ້ ໂຕຂອງເຈົ້າພັດ ໂຕນີ້ຫັ້ນສົດໆ ເລີຍ. ໂຕນີ້ແຮງກວ່າເດ້. ຖ້າແຮງກໍ ສ່ຳກັນ ຢາກວ່າໂຕນັ້ນແຮງກວ່າໂຕນີ້. ໂຕນີ້ແບບວ່າບໍ່ໄດ້ອັດເດ້ ມີແຕ່ນ້ຳຮ້ອນລົງໄປເດ້. ໂຕນັ້ນດີບແລ້ວເນາະ. ເອີ ພໍດີແຫຼະ ມັນເລື່ອງກາເຟນະຫຍັງ ເຂົາມີຂາຍບໍ່ນີ້? ຮະ? ມີ ຢູ່ຮ້ານປ້າໜູ. ໄປຊື້ໂຕນີ້ສະບາຍແລ້ວ ປ້າຍາກກັນຕອງ ຊື້ນຳນ້ອງເມກ. ແມ່ນບໍ່? ນຳນ້ອງເມກນະ. ໂອ້ ໂຕນີ້ກໍໃສ່ນົມກໍໄດ້ຄືກັນ ຊື້ນົມປ໋ອງນັ້ນແຫຼະ ນົມມະລິ ແລ້ວມາຖອກໃສ່ ກໍຄົນໆ ແລ້ວກໍໃສ່ນ້ຳແຂງ ສະບາຍ. ບ່ວງ ເຈົ້າເອົາບ່ວງ ເອົາບ່ວງຕີ ນີ້ຫັ້ນຊື້ນົມມະລິ ແລ້ວກໍນ້ຳແຂງແຊ່ ກໍໃສ່ປົນໃຫ້ເຂົາກິນ. ແຕ່ວ່າຂ້ອຍເຫັນແຕ່ລະເທື່ອນີ້ ເຂົາຢູ່ກຳເນາະ ເຂົາເອົາໂຕນີ້ກິນຫຼາຍກວ່າ. ແມ່ນ ແຕ່ວ່າເຫັນແຕ່ກາເຟດຳບໍ່ ເຂົາກິນຫັ້ນບໍ່? ດຳ ດຳແນວນີ້ ແຕ່ບໍ່ໄດ້ດຳອີ່ຫຼໍໂຕນັ້ນ ຖົງຂາວ. ແມ່ນບໍ່? ດຳແບບດຳປິກ ແກ່ສຸດ. ແລ້ວກໍໃສ່ຖົງຂາວ ແລ້ວກໍອັນນີ້ເນາະ. ແຕ່ກີ້ຫັ້ນ ນີ້ເດ້ ຂ້ອຍຊິໄປອັນນີ້ນີ້ ວ່າວັນທີ 20 ກໍໄປລວມກັນ ໄປຊຸມເລື່ອງກາເຟນີ້ແຫຼະ ຢູ່ປາກເຊແກຣນ ຢູ່ໂຮງແຮມໃຫຍ່ຫັ້ນໂລດ. ວັນທີ 20 ນີ້ໄປອັນນັ້ນ ຕົວແທນລາວ ລາວຊິໄປຫວຽດກໍ ຄັນບໍ່ຫັ້ນລາວອັນນັ້ນໄດ້ໄປ ຫາບໍ່ໄດ້ວົນນະ. ພໍຕັ້ງແລ້ວພີ່ນ້ອງເອີຍເນາະ ບອກໂກ ພໍເປັນໝົດເລີຍ ເປັນໝົດ. ຕັ້ງຮ້ານກາເຟ. ແຕ່ກີ້ຫັ້ນບໍ່ໄລ່ໄດ້ວ່າຊິເຮັດຢູທູບເດ້ ຄາວແຕ່ກີ້. ແຕ່ເບົາຕຽງກັບເບົານົງຊິໄປກິນ. ແຕ່ກີ້ນີ້ຈະໃສ່ຈອກຫັ້ນກໍໄດ້ ໃສ່ຈອກຫັ້ນປົງລົງແຈບ ປອກ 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 ມັນຍ່ອຍ ຫອມດີເນາະ ຫອມ. ຂົມອຳລຳແລ້ວແດ່ນີ້ ຫວານຈຽບ. ໂຕເຂົາເຮັດຫັ້ນມັນກະມີປະລິມານເດ້ ມັນມີປະລິມານກາເຟເທົ່ານັ້ນ ນ້ຳເທົ່ານັ້ນ ເຂົາຕົ້ມໃສ່ຫັ້ນເດ້ ມັນມີເບິດ ວ່າມັນຈຶ່ງຊິບໍ່ຈາງ ມັນຈຶ່ງຊິພໍດີຫັ້ນນະ. ນີ້ແບບບູຮານເຮົາເລີຍ. ນີ້ບໍ່ມີຕວງເນາະ. ໂຕນັ້ນສົມມຸດຄືເຂົາເຮັດຂາຍເນາະ ເຂົາເຮັດຂາຍເຮົາກໍຕ້ອງ ກາເຟຫັ້ນຈັກກຣາມ ແລ້ວກໍນ້ຳອີກຈັກກຣາມ ປະຢັດເດ້ເນາະ. ໃຫ້ມັນພໍດີຫັ້ນນະ ໃຫ້ມັນພໍດີ. ແມ່ນ ໃສ່ຈອກ ມືຈອກ ເອົາຈອກຫັ້ນໃຫ້ດູ ຊິລອງເບິ່ງ. ຕາໃສເລີຍ ໝາກແລງນີ້ ຕາຄ້າງມາບໍ່ມີນອນ. ໂພລິດ ໂພລິດ ເອົາຈອກແດ່ ໂພລິດ ເອົາຈອກ ຈອກນັ້ນ ນີ້ເດ້ຈອກ. ໃສ່ ນະ ນະ ກົວເຈງ ກົວເຈງ. ຂົມລຳໆແລ້ວ. ກາເຟສົດນັ້ນແຫຼະ ຄືຂ້ອຍກິນ. ມັນຈະກິນກະສົດຄືກັນບໍ່? ຫຼາຍ ສົດເດ້. ດຳບໍ່ນະ ແຕ່ແມ່ມ່ານກໍໝາຍເຖິງບໍ່ກິນເດ້. ນີ້ດຳແລ້ວ ຫຼາຍຄົນເລີຍ. ແບ່ງກັບບ່າວນ້ອງລະກິນ ພໍໄດ້ຕາໃສມື້ແລງນັ້ນ. ໂອ້ຍ ກິນໄດ້ກໍນອນນະ. ນອນ ນີ້ເດ້ ກິນບັກຫຼາຍນອນຊະ. ຈະລອງໂລດຕົວນີ້ນະ. ມີແລ້ວ ມີແລ້ວ ມີແລ້ວ. ຂົມບໍ່ ຕ້ອງຈານ ຕົວຈະກິນ ຂົມ. ແລ້ວກໍໃສ່ສອງບ່ວງມີແລ້ວແຊບ. ວ້າ ຂົມ. ຮະ? ສ່ຳກັນເລີຍ. ສ່ຳກັນ ເພາະຕົວນີ້ຫັ້ນ ມັນບໍ່ໄດ້ອັດຄືຕົວນັ້ນເດ້ ຕົວຢູ່ຈັກ ຕົວຈະກິນຫັ້ນ ຖ້າວ່າຕົວຈະກິນຄືນຳກັບເບົາຕຽງຫັ້ນ ເຂົາໄດ້ອັດໃຫ້ມັນແໜ້ນ ແໜ້ນແລ້ວມັນເຂັ້ມຂຸ້ນເລີຍຕົວນັ້ນຫັ້ນ. ແມ່ນ ຕົວນີ້ລົດຊາດຈະອ່ອນແດ່. ເອົາແມ່ ໃຫ້ແມ່ ໃຫ້ແມ່ເຖົ້າເຈົ້າ. ເອົາ ລອງເບິ່ງ ນີ້ ລອງໂລດ. ນອນ ເອົ້າ. ຫັ້ນເດ້ ໃຫ້ລາວ ຂົມອຳລຳ ເຫັນບໍ່ ໂຕນີ້ນີ້ ໜຶ່ງມາເຮົາກິນແບບນີ້ ມັນຈະມັນ ມັນຈະອອກມັນໆ ເຂົ້າ ສ່ຳບີ ສ່ຳ ແຊບເດ້. ມັນຈະອອກມັນໆ ເຫັນບໍ່? ມັນຫອມ ມັນຫອມ ມັນຈະອອກມັນໆໃນປາກເຮົາ. ເວລາເອົາອອກນະ ກິ່ນຫອມ. ຄັນເຮົາເຄີຍກະ ໂຣບັສຕາ ກາເຟກາງ ກາເຟກາງຕອນນີ້ ເຂົາອັນນັ້ນແລ້ວ ເຂົາບົດແລ້ວເດ້. ໃສ່ນ້ຳກ້ອນຄັກ. ນີ້ຈະໃສ່ນ້ຳກ້ອນ ແລ້ວກໍໃສ່ນົມກິນ ແກງຄັກ ມັນຊິເປັນ ຖ້າສົມມຸດວ່າຈະໃສ່ນ້ຳກ້ອນລົງໄປ ກໍຊິເອີ້ນວ່າກາເຟໂອລ້ຽງ ແຕ່ນັ້ນໂອລ້ຽງກໍຊິເອີ້ນ ແປວ່ານ້ຳກ້ອນກັບອັນນີ້ເດ້. ນອນຫຼັບຢູ່ແລ້ວກິນ ນອນຫຼັບ. ຈັກນອນຫຼັບ ຈັກນອນບໍ່ຫຼັບ. ຂ້ອຍກິນຄືນນີ້ ຍັງຄົມກວ່ານີ້ເດ້ ຕອນນັ້ນ. ໂຕບ່າວນ້ອງລາວກິນໂຕກັບບ່າວຕຽງຫັ້ນຄົມກວ່ານີ້ ຄົມກວ່ານີ້ ເພາະວ່າມັນອັດໃສ່ຈັກເດ້ ມັນອັດແລ້ວມັນເຂັ້ມຂຸ້ນເລີຍໂລດ ຢູ່ຫັ້ນ. ຕົວນີ້ພໍດີ. ໃສ່ລອງເບິ່ງ ເບິ່ງຕອນນັ້ນນະ ໂຕຂອງເຈົ້າຫັ້ນ ລອງມາເບິ່ງ. ໂອ້ ໂຕນີ້ບໍ່? ລອງເດ້. ກາເຟຈິງໃຈ ຈິງໃຈນີ້ ຮ້ານລາວຢູ່ໃສເນາະ ຈິງໃຈນີ້ເນາະ? ຕົວນີ້ ບໍ່ມີອັນນັ້ນເດ້ ຮະ ບໍ່ມີສານພິດ ໂອເຄ ເກັບເອງ ບໍ່ມີ ບໍ່ໄດ້ໃສ່ປຸຍ. ໂຕນີ້ບໍ່ ໂຕຕາສັ່ງນຳກັບບ່າວເມກຫັ້ນ. ແມ່ນ ແບບບໍ່ໄດ້ໃສ່ນັ້ນ. ຍິ່ງໃຈຄອຟຟີ ນີ້ ຕອກໃສ່ ຮ້ານປາກຊ່ອງ ແຖບປາກຊ່ອງວ່າ ຫຼືໄດ້ ຂ້ອຍຈື່. ແຕ່ວ່າມັນດີ ດີຫຼາຍຢ່າງ. ຈິງໃຈຄອຟຟີ ເພາະວ່າ ໄປຢູ່ໄປ. ເພາະວ່າຕອນຂ້ອຍໄປອັນນັ້ນຫັ້ນກະໄປເບິດທາງນັ້ນຫັ້ນ. ສາຍເພິ່ນບໍ່ໄດ້ມາ ບໍ່ໄດ້ມາ. ມາແຕ່ເພິ່ນໄປນອນຢູ່ແຂວງພຸ້ນ ຢູ່ເຊກອງພຸ້ນ. ນີ້ ຫອມເລີຍ ໄປນອນແຂວງໄປເຝົ້າເອື້ອຍ. ເຂັ້ມຂຸ້ນເລີຍ. ຄັກເລີຍ. ເທົ່າໃດຈະຊື້ນີ້? 200,000 ປາຍ. 200,000. 280,000. ບໍ່ແມ່ນ 2 ໂລພຸ້ນ 2 ກະລາມ 2 ກິໂລພຸ້ນບໍ່ນີ້? ກິໂລໜຶ່ງບໍ່? ແມ່ນ ໂລໜຶ່ງ. ອັນນີ້ຊິກວ່າແຫຼະ 2 ກິໂລ. ຮະ? ກວ່າແຫຼະ ກິນຫຼາຍເຕີບ. ແມ່ນບໍ່? ຮ້ານຈິງໃຈຄາເຟ້ ເພາະວ່າໃນປີ 2022 ຂ້ອຍໄປອັນນັ້ນເດ້ ໄປ ນີ້ ຈັກໜ້ອຍມໍ່ໆນີ້ກໍຊິຮອດບຸນກາເຟ. ບຸນກາເຟຢູ່ປາກຊ່ອງ. ແມ່ນ ໄປຊີມໄດ້ຟຣີ. ກິນຟຣີເນາະ. ກິນຟຣີ. ເມົາຢູ່ເຮືອນນອນບໍ່ຫຼັບເລີຍຈັກ. ໂອ້ຍ ເມົາ ບໍ່ຢາກໃຫ້ວ່າເລີຍ. ເມົາບໍ່? ເມົາຫັ້ນແຫຼະ. ກິນຫຼາຍເມົາບໍ່? ເມົາເລີຍ ເມົາຍັງເມົາບໍ່ນອນຫັ້ນເນາະ ແມ່ນຫຍັງ. ຖ້າວ່າຄົນບໍ່ເຄີຍກິນນີ້ ໃຈຈະສັ່ນ ຕຶກໆ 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 ຕຶກໆ. ແຕ່ດຽວນີ້ລຶ້ງແລ້ວພີ່ນ້ອງເອີຍ. ຮ້ານກາເຟໜູ ເມນູ. ເມນູຢູ່ທ່າແຕງພີ່ນ້ອງເອີຍເນາະ. ສະບາຍ. ທີ່ບ່າວນົງກັບບ່າວແຕ້ມໄປກິນ ບ່າວລີຫັ້ນແຫຼະ. ແມ່ນນີ້ ໂຕນີ້ກໍສະບາຍຄືກັນ ເຈົ້າໜ້ອຍ ຄືເຈົ້າເຮັດ ຄືຂ້ອຍເຮັດເມື່ອກີ້ຫັ້ນ. ສົມມຸດເບິດເທົ່ານີ້ນີ້ ອັນນີ້ໃສ່ຕອກລົງໄປ ຕອງ ແມ່ນບໍ່ ຕອງໄປຊື້ແລ້ວ ໂຕຖົງອັນນີ້ ຕອກແຮງ. ໂຕໃດວະ? ອ້າວ ເປັນຖົງຕອງຢາ. ເອີ ໂຕນັ້ນແຫຼະ ຕອງຊາ. ໄປຊື້ນຳລາວກໍໄດ້ ນຳມະນູ ເມນູ. ໂອ້ຍ ຍັງເຫຼືອເຟືອຊ່ວງນັ້ນ. ເອີ ຮູ້ໄປຊື້ແຮງກໍດີແຫຼະພີ່ນ້ອງ. ເພາະຢູ່ຮ້ານກາເຟມັນຈະມີ ບາງບ່ອນນີ້ມັນຈະມີຄົບຊຸດເລີຍເດ້. ຄົບຊຸດກໍຄືເຮົາໄປອີ່ຫຍັງ ໄປກິນຕາມຫ້າງອີ່ຫຍັງກໍມີ. ບານ ແພງເຕີບເດ້ເນາະ. ໂຕນີ້ 100,000 ບໍ່? ເອີ ກໍຫຼາຍມື້ເຕີບກິນເນາະ. ແມ່ນ ແຕ່ວ່າໂຕນີ້ນີ້ ຈັກຈະເປັນກາເຟຫຍັງ ໜ້າຈະເປັນ ມັນມີອັນໃດ ມັນມີກາເຟກາງ ແລ້ວກໍກາເຟກາຕິມໍຫັ້ນນະ. ໂຕນີ້ກາເຟກາງ ເປັນໂຣບັສຕາ. ໂຕກໍຂຽນອາຣາບິກາ ກໍຄືກາເຟກາຕິມໍເຮົາ. ໂຕນີ້ກາເຟກາງ ແລ້ວກໍມີອີກເດ້ ຂົ້ວອ່ອນ ຂົ້ວກາງ ຂົ້ວເຂັ້ມ. ແມ່ນເດ້ ນີ້ຂົ້ວເຂັ້ມ ນີ້ ເຂັ້ມບໍ່? ນີ້ກໍເຂັ້ມຄືກັນ. ເຂັ້ມສຸດແລ້ວ. ຖ້າວ່າຊິຮູ້ວ່າເຂັ້ມຫຼືບໍ່ເຂັ້ມ ມັນຈະຕ້ອງແບບນີ້ນີ້ ມັນຈະ ລົດຊາດມັນຈະຈາງໆຫັ້ນນະ. ໂອ້ ມັນຈະບໍ່ຂົມປານໃດ. ຖ້າວ່າລົດເຂັ້ມສຸດນີ້ ໂອ້ຍ ຂົມສຸດຕອນນັ້ນຫັ້ນ. ໂອ້ ແຕ່ລົດຊາດຂອງເຂັ້ມ ຂົ້ວເຂັ້ມ ແບບເຂົາຊິເອົາຂົ້ວໃໝ່ໆ ໃໝ່ໆ ໄປເລີຍນະ ແນວນັ້ນ. ແບບກິນຖ່ານເນາະ. ແມ່ນໆ ແບບນັ້ນແຫຼະ. ເອົາກິນຖ່ານ. ແມ່ນ ແຕ່ລາວຫັ້ນ ປານູນລາວຫັ້ນ ສ່ວນຫຼາຍລາວຂົ້ວຫັ້ນ ຂົ້ວເຂັ້ມ. ຂົ້ວເຂັ້ມ ແມ່ນ ຂົ້ວເອງບໍ່? ແລ້ວກໍໃຫ້ເຂົາເຈົ້າຂົ້ວຢູ່ປາກຊ່ອງນີ້. ບ່ອນດຽວເລີຍ ບ່ອນດຽວ. ກິນກາເຟພີ່ນ້ອງເອີຍ. ກິນ ສ່ວນຫຼາຍນີ້ກິນຍາມເຊົ້າພໍດີ. ຍາມເຊົ້າກິນເຂົ້າແລ້ວກໍກິນກາເຟໄປ. ກິນເຂົ້າກ່ອນ. ກິນເຂົ້າກ່ອນ ສົມມຸດວ່າຄືຈະໄປວຽກອີ່ຫຍັງຫັ້ນ ຈະກິນກາເຟກໍແລ້ວໄປເລີຍໄດ໋. ແລ້ວໄປເລີຍຄາບເຊົ້າຫັ້ນ ຄືເຮົາໄປວຽກສົມມຸດແຕ່ເຊົ້າເນາະ. ບໍ່ກິນເລີຍ. ບໍ່ກິນເຂົ້າ ກິນກາເຟກໍໄດ້. ຕອນເພນນີ້ຈຶ່ງກິນເຂົ້າບາດດຽວແລ້ວກໍແລ້ວ. ມັນດີບໍ່? ກໍຖາມວ່າດີບໍ່ ປົກກະຕິຄືຂ້ອຍກິນກໍດີ ກໍສະບາຍ ບໍ່ເຈັບບໍ່ປວດ ຂ້ອຍກິນກາເຟ. ແມ່ນ. ບໍ່ເຈັບເສັ້ນເດ້. ບໍ່ເປັນຫຍັງເລີຍ. ນອນ ສະບາຍ ບໍ່ເປັນຫຍັງ. ນອນກໍຫຼັບປານຫຍັງແຫຼະ. ໂອ້ ກິນກາເຟ ແຕ່ຄືເຂົາວ່າ ຖ້າວ່າ ພວກທີ່ວ່າໃຜຍັງບໍ່ທັນເຄີຍນະ ໃຈຈະສັ່ນ ບາງທີກໍນອນບໍ່ຫຼັບກໍມີໄດ໋. ນອນບໍ່ຫຼັບເລີຍ. ຂ້ອຍນີ້ຕິແຕ່ບໍ່ກິນ ນອນປຶ້ງເລີຍ. ຂ້ອຍຄືກັນ ຂ້ອຍລຶ້ງແລ້ວ ລຶ້ງແລ້ວ ຖ້າ ກິນນີ້ຍັງຕາຍຕູບເລີຍ ບໍ່ໄດ້ນອນມື້ຄືນ. ຖ້າວ່າແບບກິນປົນກັນ ຄືກິນຮ້ານນີ້ ແລ້ວໄປຕໍ່ຮ້ານນັ້ນ ມາກາເຟດຳນະ ກິນແຕ່ກາເຟດຳ ໂອ້ຍ ບັດນີ້ມັນຊິສົມຢູ່ແນມ ມັນຊິຕາຄ້າງເອົາຕອນແລງ ບາງທີກໍມີ ແຕ່ວ່ານອນບໍ່ຫຼັບມີ ເຄີຍມີ ເຄີຍມີ ປຸ້ນຮອດ 1 ໂມງ 2 ໂມງພຸ້ນແຫຼະ. ລູກໃສ່ກຸນແຈລົດ ຢູ່ຫັ້ນແຫຼະ. ຫວານ ຕົວນີ້ນີ້ ມັນອອກມັນໆໃນປາກ. ແຊບ ກິນກາເຟເດີ ກິນກາເຟ ພຸ້ນເດ້ ຈະເອົາໄປໃຫ້ພຸ້ນຈັກໜ່ອຍນີ້. ເຂົາບໍ່ກິນດອກ. ແມ່ນບໍ່? ກາເຟຊອງນີ້ ກາເຟຊອງ ເຂົາບໍ່ກິນຊົງ. ກິນກາເຟຊອງເນາະ. ກິນບໍ່? ເອົາແມ່. ຄັກເດ້ ບໍ່ຂົມອີກ. ເຊົ້າເຈັບ ຄືຂອງແກງແລ້ວ ກໍລອງກິນເບິ່ງນີ້ ລອງເບິ່ງ. ກາເຟກາງ ນອນນີ້ບໍ່ມີປວດດອກນີ້ ເຮັດວຽກເມື່ອຍໆນີ້ ພໍດີເລີຍ. ນອນຫຼັບເປັນຫຼັບເດ້. ກາເຟນີ້ ກາເຟທ່າແຕງ. ມີແຮງຍາວໆແຫຼະ. ແຮງຍາວເດ້. ມັນຈັກວ່າ ຖ້າມາຕົວນີ້ກັບຕົວນີ້ ເພາະວ່າຕອນຂ້ອຍໄປບຸນກາເຟນີ້ ມີເບິດທຸກຮ້ານ. ຕົວນີ້ບໍ່? ບໍ່ ເຂົາກໍຄືບຸນກາເຟ ກໍຄືແຕ່ລະຜູ້ໃດຂາຍກາເຟຫັ້ນນະ ເຂົາຈະເຊີນ ເຊີນມາເບິດ ສີ່ແຂວງພາກໃຕ້ຫັ້ນ ເຂົາເຊີນ. ແບບມັນຊິມັນໆນີ້ດີ. ແມ່ນ ອອກມັນໆ ກາເຟກາງ ເຂົາຂົ້ວເຂັ້ມ. ຕົວນີ້ນະຈະກິນຫັ້ນ ຂົມອຳລຳ ຂົມບໍ່? ຕົວນີ້ຂົມກວ່າເດ້. ຂົມກວ່າ ຕົວນີ້ຂົ້ວເຂັ້ມ ຂົ້ວເຂັ້ມ ມັນມີຂົ້ວເຂັ້ມ ຂົ້ວອ່ອນ. ອໍ ຂ້ອຍກິນມັນຊິຫຼາຍເດ້ ເຕັມ. ສຳພໍເຫັນເຈົ້າສັ່ງຕອນນັ້ນ ທາງບ່າວເມກ ຮ້ານນີ້ຢູ່ປາກຊ່ອງນີ້ແຫຼະ ແຕ່ວ່າຂ້ອຍບໍ່ຈື່ ໝ່ອງມັນຂ້ອຍບໍ່ຈື່. ແຕ່ເພິ່ນວ່າມັນດີ ດີກະເພາະ ແລ້ວກະດີ ຄັນເຮົາເປັນຕັບເປັນຫຍັງກະດີ ແລ້ວກະປາເຊັນປາດົງປາດອກດີ. ແມ່ນ. ເຮົາກິນປະຈຳ ກາເຟດຳ ສ່ວນຫຼາຍກິນກາເຟດຳ ຂ້ອຍມັກກາເຟດຳນັ້ນແຫຼະ. ມີທາດ ຈະທາດຫຍັງກໍວ່າ ທາດເຫຼັກດຳໆ. ຈັກເດ ເພາະວ່າຂ້ອຍ ຕອນຂ້ອຍຢູ່ນຳລາວຫັ້ນ ຂ້ອຍກິນຍາມເຊົ້າ ທຸກເຊົ້າກາເຟດຳ ກິນກາເຟດຳ ແລ້ວກະກິນນ້ຳຊາໄປ ຊາກໍມີ. ແຕ່ວ່າຕາມເຫັນຄົນເຖົ້າຄົນແກ່ແຕ່ກີ້ເນາະ ກິນ ແມ່ນ ເຂັ້ມກວ່ານີ້ເດ້. ແມ່ນ ເຂົາກິນ ຈົນມັນໜຽວເລີຍ ເຂົາກິນ. ໂຕມັນໜຽວຫັ້ນ ອີສັງນະ ເຂົາໃສ່ນົມ ມັນຈຶ່ງໜຽວ. ເຂົາໃສ່ນົມ ນົມມະລິຫັ້ນນີ້ແຫຼະ. ກໍຕອງໄປຕອງມາ ເຂົາໃສ່ນົມຕົວນັ້ນ. ຕົວນັ້ນເຂົາຕອງຫັ້ນ ເຂົາບົດໝຸ່ນໆ ແລ້ວກໍ ມັນບໍ່ຄັກປານໃດເນາະ. ຕອກ ຕົວນັ້ນກໍຄັກ ເຂັ້ມຂຸ້ນແຮງເລີຍຕົວນັ້ນ ຂົມແຮງເລີຍຕົວນັ້ນ. ແຕ່ເປັນຢາຢູ່ບໍ່? ເປັນ ແຕ່ວ່າຄຸນ ບໍ່ພໍແນວນີ້ເນາະ. ຂົມກວ່າອີກ ຂົມກວ່າພວກນີ້ອີກ. ອັນນັ້ນແຕ່ເປັນຢາແບບນີ້ເນາະ. ແມ່ນ ມັນກໍມີຢາ ອັນນັ້ນກໍຕົວສຶກສາ ຕົວນັ້ນນະກໍບໍ່ປານໃດ ຫາສຶກສາເລື່ອງຄຸນອີສັງເກີດ ຄຸນຄ່າບໍ່ ຫຼືຄຸນສົມບັດ ເກີນຈັກລືມເລີຍ. ໄປບໍ່? ເອົາອີກບໍ່? ເອົາອີກບໍ່? ມັນກໍບໍ່ໄດ້ຂົມບໍ່ໄດ້ຫຍັງ ກໍທຳມະດາ. ກິນໜ້ອຍດຽວໂພດ ຂ້ອຍຈະເຕັມໂລດຫັ້ນນະ. ໃນອັນນີ້ນີ້ ອັນເດແມ່ເຖົ້າອັນນັ້ນເຈົ້າເພິ່ນມັກກິນ. ໃສ່ເອົາມາເຕ້ ບອກລາວມາ. ເບິດແລ້ວ. ເອີ ກິນກາເຟ ເບິດແລ້ວ. ເບິດ ຊິມາຂໍເດີຫັ້ນ ຊິມາຂໍ ຊິມາຂໍ ເຮົານີ້ໄດ້ບຸນເດ້. ໂອ້ ມາ ຮະ ຮອດແລ້ວບໍ່? ແມ່ນຫຍັງ? ບໍ່ໄດ້ບຸນແລ້ວ ເຕ້ຜູ້ເຖົ້ານີ້. ເອີ ເອົາມາເຕ້ຜູ້ເຖົ້າ. ສ່ວນຫຼາຍຢູ່ພຸ້ນຫັ້ນ ຂ້ອຍເຮັດກັບຈອກຫຼາຍກວ່າ. ເຊຟມາເອງ ເຊຟກາເຟມາເອງ ມາທຸກທີ ທຸກທີ. ຄັກບໍ່? ນັ້ນ ນອນຫຼັບຝັນດີ. ໂອ້ ຄະແນນໜຶ່ງ ມັນດີໄດ໋ຕົວນີ້ ໃສ່ນີ້ ຮະ ຕົວນີ້ດີໄດ໋. ແມ່ນ ມັນກໍດີ. ລອງຕົວນີ້ອີກບໍ່? ເອົາບໍ່? ເອີ ລອງ ລອງເບິ່ງ. ສ່ຖົງ ເອົາ ເສື້ອກໍຄໍເດືອຍນີ້ ອາດຈະຈອດກັນ ແມ່ເຖົ້າເອົາຖົງນີ້ ໄດ້ໃສ່ຖົງ ໃສ່ ບໍ່ ເອົາຖົງໄປເລີຍ ທີມຕົງ ໃຊ່ ຈະປຸກເລີຍບໍ່ໃຫ້ຂ້ອຍ ນີ້ກຳລັງ ກຳລັງ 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 ເອົາ ອັນນີ້ ພໍແລ້ວ ເອົາເຈ້ຍບໍ່? ເອົາເຈ້ຍ ເອົາເຈ້ຍນີ້ ນີ້ລາວເອົາກໍໄດ້ ເບິ່ງ ເບິ່ງ ເອົາເອງ ສະບາຍ ມື້ໜ້າຫັ້ນ ມັນໜ້າຈະຕ້ອງໃສ່ກັບໂຕນີ້ ເອົານີ້ ໂອ້ຍ ໂຕນີ້ສະບາຍເດ້ ຕົ້ມ ຕົ້ມ ເປັນ 100 ແຜ່ນພຸ້ນບໍ່? ໂອ້ຍ ສະບາຍເດ້ ສະບາຍ ສຸດ ອັນນັ້ນກະສຸດແຕ່ເຈົ້າ ຈະໃສ່ເທົ່າໃດກະສຸດແຕ່ເຈົ້າ ຈະຕອງເທົ່າໃດກະສຸດແຕ່ເຈົ້າ ແລ້ວແຕ່ຊິກິນເນາະ ແລ້ວແຕ່ເຈົ້າຊິກິນ ຖ້າວ່າຊິ ຕາມສູດມັນເດີ ແຕ່ກີ້ເດີ ຕາມສູດມັນຫັ້ນກະ ມັນມີປະລິມານຂອງນ້ຳ ແລ້ວກະປະລິມານຂອງກາເຟກະມີຄືກັນ ໂຕນັ້ນ ໂອ້ຍ ໂຕນັ້ນສຸດແຕ່ພື້ນບ້ານເຮົາ ແຕ່ວ່າເຮົາຊິໃສ່ສ່ຳໃດ ສ່ຳໃດ ກາເຟສ່ຳໃດຫັ້ນນະ ໂອ້ ໂຕນີ້ບົດຢາກ ຫຍາບ ໆ ບໍ່ ແປວ່າບົດບໍ່ໝຸ່ນປານໃດຫັ້ນນະ ແຕ່ວ່າ ບໍ່ເບິດບໍ່ຈັກ ຮະ ຊຶມອອກເບິດຢູ່ບໍ່? ອອກ ແຮງຊຶມອອກກວ່າໂຕນີ້ອີກແລ້ວ ໃສ່ຫຼາຍແລ້ວນະ ໃສ່ຫຼາຍບໍ່? ເອີ ໂຕນີ້ ເອົາມາໃກ້ໆດູ ນີ້ໆ ບົດບໍ່ໝຸ່ນ ບໍ່ໝຸ່ນປານໃດ ໝໍ້ນີ້ໝຸ່ນກວ່າ ໝຸ່ນກວ່າ ໄດ້ຢູ່ຕິ ນ້ຳຮ້ອນນັ້ນນີ້ ໄດ້ຢູ່ບໍ່? ໄດ້ດອກ ເບິ່ງຊິຖອກໃສ່ອັນນີ້ຊະ ຖອກໃສ່ກະຈົກນີ້ ມື້ນີ້ບໍ່ໄດ້ນອນແທ້ໆ ພີ່ນ້ອງເອີຍ ເຊຟກາເຟມາເອງ ບໍ່ໄດ້ນອນແທ້ໆ ມື້ນີ້ ຮ້ອນຢູ່ບໍ່? ຮ້ອນຢູ່ ໄດ້ຢູ່ ໄດ້ຢູ່ ເຫັນບໍ່? ມັນຊິລົງໄວກວ່າ ເພາະວ່າບໍ່ໝຸ່ນປານໃດເດ້ ແມ່ນ ກໍຊິຢ້ານບໍ່ປຸກຫັ້ນນະ ຮະ ກະປຸກຢູ່ ເລື່ອງປຸກ ປຸກຢູ່ບໍ່? ແມ່ນ ມັນນີ້ຄົມກວ່າຫັ້ນນະ ນີ້ມັນລົງໄວ ຊິຄົມ ມັນກະໂຕເຂົ້າບົດ ແລ້ວກະເຂົ້າຂົ້ວ ມັນກ່ຽວກັບຕົວນັ້ນ ອໍ ຄົມຫຼືບໍ່ຄົມເນາະ ແມ່ນ ເຂົາກ່ຽວກັບເຂົ້າຂົ້ວ ອາດຈະຂົ້ວໄໝ້ກະຄົມ ອາດຈະຂົ້ວບໍ່ໄໝ້ປານໃດກະບໍ່ຄົມ ດຽວມັນມີອຸນຫະພູມເນາະ ແມ່ນ ແລ້ວຈະຂົ້ວແລ້ວກະຈະບົດເມັດນ້ອຍບໍ່ ແຕ່ວ່າຕົວນັ້ນນ້ອຍກວ່າ ເຫັນບໍ່ ເຮົາໃສ່ເມື່ອກີ້ມັນຈະອອກຄ່ອຍໆ ຢົດໆໆໆ ເນາະ ອັນນີ້ຊິອອກໄວ ອັນນີ້ຊິອອກໄວເດ້ ເຂົາບົດແບບວ່າບໍ່ໝຸ່ນປານໃດຫັ້ນນະ ລອງເບິ່ງ ອັນນີ້ນີ້ ສະບາຍບາດນີ້ ບໍ່ຕຽງມາ ມີ ສະບາຍ ແມ່ນ ສະບາຍ ເຮົາປຸງເລີຍ ມີແຕ່ຊື້ແຕ່ອີຫຍັງ ນ້ຳແຂງ ແມ່ນ ກ້ອນມາເນາະ ກ້ອນ ແລ້ວກະ ໃສ່ຕູ້ເຢັນ ກ້ອນໃສ່ຕູ້ເຢັນ ແລ້ວກະເຮັດເປັນກາເຟອັນນັ້ນກະໄດ້ ໂອລ້ຽງກະໄດ້ ກາເຟດຳ ລາວແຮງມັກໂຕນັ້ນ ມັນມີສອງແບບ ເຂົາເອີ້ນກາເຟດຳຫັ້ນ ກາເຟອີສັງ ກາເຟເອສເປຣສໂຊ ເອສເປຣສໂຊເຢັນ ແບບດຽວກັນແຫຼະ ແຕ່ວ່າລາວນີ້ຊິກິນແບບນ້ຳປາໃສ່ກະປ໋ອງເລີຍເດ້ ຮະ ລາວຊິໄວ້ໃສ່ກະປ໋ອງເລີຍ ໄດ້ຄືກັນ ຖ້າລາວມີອີສັງເຂົາເອີ້ນນະ ກະຕຸກເກັບຄວາມຮ້ອນເດ້ ໄດ້ຕອນນັ້ນ ຄືເຮັດຈັ່ງຊີ້ກະໄດ້ ແລ້ວກະຖອກໃສ່ ແລ້ວກະໃສ່ຄວາມຮ້ອນ ໄປກິນສະບາຍຕາມທາງ ເຮັດຢູ່ເຮືອນນະ ພໍຊື້ໄວ້ເນາະ ແມ່ນ ເອົາລົງຕິດເລີຍພີ່ນ້ອງ ຕິດກາເຟນະ ຕິດແລ້ວບາດ ຕະກີ້ ໂອ້ຍ ຂົມ ກິນກັບບໍ່ຕຽງ ມາດຽວນີ້ ໂອ້ ຄັກ ຄັນຈະກິນເລື້ອຍໆ ກະຄັກໆ ໃຊ່ແລ້ວລາວ ມັນດີເດ້ ມັນຫວານເດ້ ມັນຫວານໃນປາກ ລະມຸນ ກິນເຂົ້າແຊບນອນຫຼັບ ແມ່ນ ກິນເຂົ້າແຊບ ເອົາຈອກເດ້ ຈອກເບິ່ງ ໃສ່ ຫາຫັ້ນຈອກທາງ ມາຈອກ ແຕ່ປຸກໄດ້ຟັງສຽງ ແມ່ນບໍ່ ເຮົາຊິກິນໄດ້ ເອົາອີກຈອກ ພໍ່ເຖົ້ານີ້ ຢູ່ພຸ້ນ ພຸ້ນ ໃຊ່ແຫຼະ ອັນນັ້ນຜູ້ເພິ່ນມາເມື່ອກີ້ ເອົາ ຊິລອງເບິ່ງບັດນີ້ ໃຫ້ບັກໂກລອງກ່ອນ ລອງເບິ່ງໂຕນີ້ກັບໂຕນີ້ ໂຕນີ້ກັບໂຕນີ້ ໂຕໃດຊິປຸກກວ່າກັນນີ້ ສອງຢ່າງເລີຍ ນອນ ເອົານ້ອງເມກມາ ນອນຫຼັບບໍ່ມື້ແລງນີ້? ອັນນີ້ຈິງໃຈ ອັນນີ້ກາເຟສົດຖ້າແຕ່ງ. ໂດຍ. ໂອ້ ຕົວນີ້ແຮງໂພດ ປຸກໆ ຕົວນີ້. ໂອ້ ຂ້ອຍເວົ້າແລ້ວ ຕົວນີ້ຂ້ອຍກິນສະບາຍ ຕົວນີ້ ນີ້. ຂົມອຳລຳ. ເຈົ້າຊິເອົາຕົວໃດ? ຕົວນີ້ເນາະ ໃຫ້ລາວນີ້. ໂອ້ ລາວມັກເດ້. ແມ່ນເນາະ. ດຽວຕີລາວເວລານີ້ມີແຮງລາວ. ເອົາ. ອັນນີ້ໃຫ້ພໍ່ເຖົ້າໄປເອົາ. ນີ້ໃຫ້ພໍ່ເຖົ້າ. ຂົມອຳ ປຸກໆ ຍິນດີຫຼາຍ ໆ ປຸກ. ຄັນເຂົາຢາກບອກເດີ ຊິຕີໃຫ້ວ່າ. ຄັນເຂົາຢາກບອກ. ໃຜຢາກເລີຍ. ຄັກຢູ່ຕົວນີ້. ປຸກແຮງໃດ໋ນີ້. ຈິງໃຈ. ອັນຕົວນີ້ມັນບໍ່ປຸກບໍ່ໄດ້ນີ້ເນາະ. ນີ້ເຂົ້າຂົ້ວໜຶ້ງມາເຄັມ. ແຕ່ວ່າຕາມຂ້ອຍຄິດເດີ ສະເພາະຂ້ອຍນີ້ ນີ້ກາເຟກາຕິມໍ ອາຣາບິກາ. ແຕ່ວ່າມັນຂຽນຢູ່ນີ້ກາເຟກາງ. ແຕ່ຈິງໃຈກາເຟກາງ ໂຣບັສຕາ ໜ້າຈະແມ່ນ. ແຕ່ວ່ານີ້ເຂົ້າຂົ້ວໜ້າຈະເຄັມ. ກິນບໍ່? ນີ້ ເປັນແລ້ວວ່າເດ້. ເອົາເບິດເລີຍນີ້. ຕົວນີ້ຊິແຮງກວ່າຕົວນີ້ໄດ໋. ຕົວນີ້ແຮງກວ່າໃດ໋. ຕົວນີ້ໂຕກາເຟລູກບໍ່? ເອີ ກາເຟບ້ານເຮັດ ເຮັດ. ຕົ້ມໃໝ່ບໍ່ນ້ຳ? ໄປ ຢຸດບັດນີ້ ພໍແລ້ວ ຢຸດຕົວເທິງ ຕົວເທິງ ພີ່ນ້ອງເອີຍ ຈົບຄລິບນະຮະ. ເມືອກົງຕູນບໍ່? ບໍ່ ຢູ່ທ່າແຕງນັ້ນແຫຼະ ວ່າຊິນອນຢູ່ນີ້ ຈະເຂັນມາເດ້ ມືດຄ່ຳພີ່ນ້ອງເອີຍ. ມື້ນີ້ມາເປັນເຊຟເລີຍເດ້ມື້ນີ້ ເຊຟກາເຟ. ກິນກາເຟພີ່ນ້ອງເອີຍ. ຈັກໄດ້ນອນ ບໍ່ຢາກນອນ ບໍ່ນອນ ຍັງນອນຄືເກົ່າ. ຈັກໄດ້ນອນບໍ່ເດ້ແລງນີ້ ບ່າວໂກ້. ໂອ້ຍ ນີ້ຍັງຕາຍ່ຽວໆ ຍັງນອນຢູ່ ບໍ່ເຫຼືອດອກ. ຂອງຂ້ອຍອັນຈັກແຫຼະ ຂ້ອຍຄືຕາໃສ ຕາໃສເລີຍໆຢູ່ຂ້ອຍນີ້ ຊິໄດ້ນອນບໍ່ໄດ້ເອີຍ. ໃສເລີຍເດນີ້ ສອງອັນເນາະ ສອງອັນປົນກັນ ຈິງໃຈກັບຕາແຕງ ກາເຟສົດ ກາເຟສົດຕາແຕງ. ອັນນີ້ມັນຍັງເຂັ້ມໆເດ້ ນີ້ຍັງໄດ້ເດ້ ໄດ້ຢູ່ນີ້. ຕອງຍັງໄດ້ເດ້ ຍັງຕອງ ຕອງອີກອັນນີ້. ແຕ່ປົກກະຕິມັນຫັ້ນ ຄືຕາມອັນນັ້ນເຂົາເຮັດມັນມີສູດ ແລ້ວກາເຟເທົ່ານັ້ນ ແລ້ວກະນ້ຳເທົ່ານັ້ນຫັ້ນນະ. ໃສ່ຈອກເນາະ. ແຕ່ວ່າເຮົານີ້ແລ້ວແຕ່ເລີຍ ຢາກກິນສ່ຳໃດກໍໃສ່ໂລດ ສ່ຳນັ້ນ. ເອີ ໃສ່ຫຼາຍເລີຍ ເອົາ ຂົມເລີຍ ຂົມເລີຍນະ ເອົາຈົນເຂັ້ມຂຸ້ນ. ຕົວນີ້ຫັ້ນຖາມວ່າກັບຢູ່ຮ້ານໂຕພວກເຈົ້າກິນຫັ້ນ ຂົມສ່ຳກັນບໍ່? ແຕ່ວ່າຕົວນີ້ຫັ້ນບໍ່ປານໃດ. ຄົນລະແບບ ຄົນລະແບບ ເພາະວ່າຢູ່ຫັ້ນມັນໄດ້ໃສ່ຈັກເດ້ ໄດ້ໃສ່ຈັກອັດ ເນາະ ແມ່ນ ມັນແໜ້ນ ມັນນີ້ເຂັ້ມຂຸ້ນຢູ່ຫັ້ນ. ມັນດູດໝົດແມ່ນບໍ່? ດູດເບິດ ໜ້າໄປຫັ້ນ ຢູ່ນີ້ກໍທຳມະດາ. ມັນບໍ່ໝົດອັນນີ້ ຍັງ ນີ້ເດ້ ຍັງຢູ່ນີ້ເນາະ. ຍັງຢູ່ຫັ້ນ ກໍມີແຕ່ເຮົາອັດ ມີແຕ່ອັດ. ແມ່ນ ຄືວ່າຕ້ອງເຮົາບີບເນາະ ຊື້ນັ້ນບໍ່? ມີ ອັນນັ້ນກໍມີຄືກັນ ຊື້ເອົາເນາະ. ຕອນນັ້ນເທົ່າໃດ ຕາມທີ່ຂ້ອຍເບິ່ງໃນລາຊາດ້າ ເທົ່າໃດ 9000 ແພງ 9000 ກໍຖືກຢູ່ ແພງ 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 ນອນແລ້ວ 39 36 69 69 49 ນອນເລີຍ ນອນແລ້ວ ນອນແລ້ວ ນາງເອວານອນແລ້ວ. ເອວາລິນບໍ່? ເອວາລິນ ເອວາລິນ ມື້ນີ້ ເອວາ ເອວາລິນ ພີ່ນ້ອງ ນອນຫັ້ນນີ້ ລູກຍິງ ສັກຢາ ພີ່ນ້ອງ ສັກຢາບໍ່? ສັກຢາເຂັມໜຶ່ງ. ເອີ ເຂັມໜຶ່ງກໍນອນນັ້ນແຫຼະ ຫຼັບ ເມົາຢາ. ເອີ ສັກມື້ນີ້ບໍ່ ຫຼືວ່າສັກ ມື້ນີ້ແຫຼະ ຕອນເຊົ້າແຫຼະ ຕອນເຊົ້າ. ໄປຕອນເຊົ້າແລ້ວສັກ ເອີ ເຂັມໜຶ່ງຢູ່ນີ້. ອີ ໄປເຕະຕົ້ນເນາະ. ເອີ ຈຶກໄຫ້ຢ່າງນີ້ແຫຼະ ໄຫ້ບໍ່? ໂອ້ຍ ບໍ່ເຫຼືອດອກ ເພາະວ່າເຂັມດຽວ ເອີ ສອງເຂັມ ສອງ ສາມ ສີ່ນີ້ ງວດທີສອງນີ້ຊິສັກນີ້ ສັກທາງກົ້ນນີ້. ໃນ ຄ່ຳມືດຕື້ໆ ພີ່ນ້ອງເອີຍເນາະ. ຂອບໃຈທາງບ່າວໂກ້ເພິ່ນ ໂດຍ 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 ກາເຟມາຝາກ ເອົາກາເຟມາຝາກ. ໂດຍ ບໍ່ຄິດວ່າຍັງໄດ້ກາເຟເຈົ້າ ບໍ່ຄິດວ່າຊິມີ ມາຢ້ຽມມາຢາມ ໃຫ້ເຂົາເຈົ້າຢູ່ ໃຫ້ເຂົາເຈົ້າໄດ້ກິນກາເຟ ແລ້ວກໍຢູ່ເດິກໆ ພໍໄດ້ອຸ່ນງານຫັ້ນນະ. ເອີ້ນເອົາກາເຟສົດ ແຈ້ງແລ້ວ ມາຢູ່ ສີ່ຫ້າຄົນ ແຈ້ງມາເມື່ອຄືນນີ້. ແຈ້ງ ບ່າວນົງບໍ່ແຈ້ງ ຫຼັບຕອນ 3 ໂມງ. 3 ໂມງ. ຫຼັບໜ້ອຍໜຶ່ງນະ ບໍ່ເຖິງຮອດ 30 ນາທີໄດ້ບໍ່ ຊຶບໆ ແລ້ວກໍຕື່ນ ຊຶບໆ ຕື່ນ ພໍນີ້ໄຫ້ເລີຍ. ເພິ່ນອັນນັ້ນໄຫ້ເດ້ ນອນບໍ່ຫຼັບ. ໂດຍ ໂດຍ ບັດນີ້ກໍບໍ່ມີຫຍັງນະ ບັດນີ້ນະ ໂດຍ ກໍມາຢ້ຽມມາຢາມນັ້ນແຫຼະ ມາເບິ່ງຄົນໃໝ່ ພີ່ນ້ອງເອີຍ ສະມາຊິກໃໝ່ເພິ່ນ ນ້ອງເອວາ ພີ່ນ້ອງເອີຍ ມາຢ້ຽມມາຢາມ. ຈັກໂລ? 3 ໂລ. 3 ໂລ. 3 ໂລຖ້ວນ. 3 ໂລຖ້ວນ ໂອ້ ຖືວ່າສົມບູນແລ້ວເດັກນ້ອຍ. ໂດຍ ສົມບູນເນາະ. ບັດນີ້ກໍບ່າວໂກຊິໄດ້ຈົບຄລິບເດີ ພໍ່ແມ່ພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມ EP ຫຼືວ່າຄລິບຕໍ່ໄປພຸ້ນແຫຼະ. ມື້ອື່ນກໍໄດ້ຕໍ່ງານນະພີ່ນ້ອງເອີຍ ໄດ້ຕໍ່ງານບ້ານໜອງກະເດີຍ ຫຼືວ່າຫ້ອງນ້ຳນັ້ນແຫຼະພີ່ນ້ອງເອີຍ ຖ້າເບິ່ງນຳກັນເດີພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຍັງມາກມາຍ ກໍຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງອົກກຳລັງໃຈໃຫ້ບ່າວໂກ ແລະກໍບ່າວນົງ ພີ່ນ້ອງ ແລະກໍທີມງານເນາະ. ອວຍພອນໃຫ້ຜູ້ໃຫຍ່ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ຫຼືວ່າເຮັດທຸລະກິດອັນໃດກໍໃຫ້ຈົ່ງສົມຜົນສຳເລັດເດີ ທັງພໍ່ທັງແມ່ເນາະ. ບັດນີ້ກໍຂໍຕົວລາໄປກ່ອນພີ່ນ້ອງເອີຍ ຫຼືວ່າກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເນາະ ບາຍບາຍ.